ອັນນີ້ຢູ່ສະຖານທີ່ຖ້ຳກອງຫຼໍ່ເຮົາເນາະ. ຈັ່ງຊັ້ນມື້ນີ້ເປັນວັນທີ 2 ຂອງເດືອນ 6 ປີ 2024 ຂ້າພະເຈົ້າ ສີຄຸນ ນວນພະຈັນ ມາປະຈຳການ ໄດ້ແນະນຳ ແລະ ແນະນຳພາສະມາຊິກຊາວເຮືອໄທເຮົາ ອອກແຮງງານ ເກັບຂີ້ເຫຍື້ອໃບຕອງຢູ່ສະຖານທີ່ນີ້ແຫຼະ ໃຫ້ສະອາດງາມຕາ ເພື່ອໃຫ້ແຂກໃຫ້ຄົນໄດ້ມານຳໃຊ້ກິດຈະກຳຂອງໄທເຮົາເນາະ ໃຫ້ເຫັນແຕ່ອັນຈົບອັນງາມ. ນີ້ລະ ຖ້ຳກອງຫຼໍ່ເຮົາ ສະພາບໃນເຊົ້າມື້ນີ້ເນາະ ກໍມີນ້ຳຂຶ້ນຢູ່ໜ້ອຍໜຶ່ງ ແຕ່ຖືວ່າຂຶ້ນກະພໍດີແລ່ນເຮືອ ນ້ຳສ່ຳນີ້ຖືວ່າເຂົ້າຖ້ຳໄດ້ຢູ່ ພໍດີແລ່ນເຮືອໄວ. ແຂກເຂົາເຮືອກໍບໍ່ໄດ້ລົງ ໄດ້ແກ່ ຂົວເຮົາກໍຍັງຢູ່ ສະພານຂ້າມແມ່ນ້ຳ ນ້ຳຫົວນີ້ຖືວ່າຍັງຢູ່ເນາະ ເພິ່ນແຕ່ນ້ຳຫົວໜ້າໂບະ ມັນຊິຫຼາຍກວ່ານີ້ ນ້ຳກົບນ້ຳຂຽດເພິ່ນວ່ານີ້. ນີ້ລະທຳມະຊາດນີ້ລະ ຢູ່ສະຖານທີ່ຖ້ຳກອງຫຼໍ່ເປັນທີ່ດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເນາະ. ຜູ້ໃດມາທ່ຽວຖ້ຳກອງຫຼໍ່ນີ້ກໍຖືວ່າເບິ່ງແຕ່ທຳມະຊາດນີ້ລະເນາະ. ເຂົ້າໄປໃນຖ້ຳກໍເບິ່ງຫີນງອກຫີນຍ້ອຍ ຫີນຊໍ້ຫີນດອກ ອອກມານອກກໍເບິ່ງພູຜາປ່າໄມ້ ກຸ້ງຈີ່ຕະນີເຜົາ ທຳມະຊາດແບບເດີມໆ. ເຊີນເດີນັກທ່ອງທ່ຽວ ຢູ່ພາຍໃນ ແລະ ຕ່າງປະເທດ ຢູ່ຕ່າງເມືອງຕ່າງແຂວງ ກໍມາໄດ້ເນາະ. ເລື່ອງລາຄົມລາຄານີ້ກໍຖືເປັນກັນເອງ ຄົນຜູ້ໜຶ່ງກໍຂີ່ເຮືອເຂົ້າຖ້ຳກໍ ສຳລັບຕ່າງປະເທດກໍ 200,000 ເນາະ ທັງໄປທັງກັບ ໃຊ້ເວລາຢູ່ 3 ຊົ່ວໂມງ. ຄົນລາວເຮົາກໍ 150,000 ເນາະ ທັງໄປທັງກັບ ໃຊ້ເວລາຢູ່ 3 ຊົ່ວໂມງຄືກັນເນາະ. ຈັ່ງຊັ້ນຂໍເຊີນຊວນແຂກພາຍໃນ ແລະ ຕ່າງປະເທດ ເພື່ອນມິດສະຫາຍ ຜູ້ຢູ່ໃກ້ ແລະ ຢູ່ໄກ ອອກແຮງງານເດີ ອອກແຮງງານເດີນີ້ນະ. ເຂົາໄດ້ນີ້ ເຂົາວິດີໂອໄດ້ນີ້ ຊິລົງຢູທູບພຸ້ນໃດ ອອກໄດ້ ເກັບໄປຂະຫຍອກຂະຫຍະ ໃຫ້ຊາວໂລກເພິ່ນເຫັນໄດ້ນີ້ໄດ໋. ອອກແຮງງານແລ້ວຢືນລົມດຽວນີ້ບໍ່ໄດ້ນີ້. ເອົາ ກະລຸນາເດີ. ເຮັດເນາະ ຖືວ່າສະອາດລະເພິ່ນເວົ້າເນາະ. ສະອາດກໍພຸ້ນລະ ໄດ້ສາບວກນີ້ລະ ເອົາຫຍັງມາຖົມ ຜູ້ທີ່ມາເຮັດທາງລະຮອດຊິໄດ໋. ຮອດຫັ້ນບໍ່? ຖະໜົນຫົນທາງເຮົາກໍ ເພິ່ນກໍເຮັດເຂົ້າມາລະເນາະ ສະຖານທີ່ທ່ອງທ່ຽວ ແຕ່ວ່າຮອດຈຸດພີ້ລະ ເພິ່ນຍັງບໍ່ທັນເອົາເຂົ້າມາ. ດຽວນີ້ມັນຍັງຝົນເນາະ ແດດໆ ເຂົາເຈົ້າບັດຍູ້ເຂົ້າມາ ບັດຝົນແລ້ວບັດຢາ ນີ້ຈຸດພີ້ລະ ຈຸດໝາຍປາຍທາງ. ຮອດແຄມນ້ຳທັບທາງ ອັນນີ້ກຳລັງເຂົ້າມາເນາະ ລົດນັກທ່ອງທ່ຽວໝົດ ຫຼືວ່າລົດຂົວທາງ ຊິຮອດນີ້ບໍ່ທາງນີ້? ແຕ່ວ່າຊິເອົາໄປອີກບໍ່? ບໍ່ຫຼາຍກໍເອົາໄປພຸ້ນບໍ່ເນາະ? ສາມທິດແລ້ວໃດ໋ເນາະ ສາມທິດແລ້ວໃດ໋ ລົດເຮັດທາງນີ້ ຕາມຂ້ອຍມາຍາມນີ້ ສາມເທື່ອນີ້ລະ ຍັງກໍຮອດບາດກ້າວນີ້. ເພິ່ນເຮັດບໍ່ໄດ້ນຳຝົນ. ນີ້ແຂກມາແລ້ວນີ້ ນີ້ສະຖານທີ່ທ່ອງທ່ຽວຖ້ຳກອງຫຼໍ່ ມີພູຜາປ່າໄມ້ ປ່າໄມ້ກໍດົກໜາ. ໂອ້ ມອດໄຟເດີ ມອດນ້ຳເດີ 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 ນ້ຳລົ້ນອ່າງລະ. ເອົາ ກຳລັງມາ ແຂກກຳລັງມາ ນ້ຳລົ້ນອ່າງລະ. ແຂກຕ່າງປະເທດນີ້ມາແລ້ວເດ້ນີ້. ທຳມະຊາດເດີນີ້ ແຫຼ່ງທ່ອງທ່ຽວຖ້ຳກອງຫຼໍ່ ຢູ່ແຫຼ່ງທ່ອງທ່ຽວຖ້ຳກອງຫຼໍ່ນີ້ລະ. ຜູ້ໃດມາທ່ຽວກໍມາຈາກວຽງຈັນກໍແວ່ທາງແບ້ງຫຼັກ 20 ມາຈາກສະຫວັນກໍແວ່ທາງແບ້ງຫຼັກ 20 ເຂົ້າມາໃນຫີນເມືອງຄູນຄຳ ແລ້ວເຮົາກໍຈາກສາມແຍກ ທາງແວ່ຫຼັກ 20 ກໍອອກມາເບື້ອງຂວາ ຮອດກອງຫຼໍ່ເລີຍ ແຕ່ນາຫີນຫາກອງຫຼໍ່ 45 ກິໂລແມັດ. ຂໍເຊີນຊວນເດີນັກທ່ອງທ່ຽວທີ່ພາຍໃນ ແລະ ຕ່າງປະເທດມາທ່ຽວມາຊົມແຫຼ່ງທ່ອງທ່ຽວຖ້ຳກອງຫຼໍ່ເຮົາໄດ້. ອັນນີ້ເປັນຫ້ອງການ ຫ້ອງການສະມາຄົມ ເພື່ອຈັດຄິວເຮືອໃຫ້ນັກທ່ອງທ່ຽວເນາະ. ທ້າຍນີ້ກໍບໍ່ມີຫຍັງ ຂໍອວຍໄຊໃຫ້ພອນໃຫ້ບັນດາທີ່ເບິ່ງທີ່ຊົມ ແລ້ວກໍເພື່ອນມິດສະຫາຍຢູ່ໃກ້ ແລະ ຢູ່ໄກ ຂໍໃຫ້ມີສຸຂະພາບເຂັ້ມແຂງແຂງແຮງເບິດສູ່ຄົນ. ຂໍຂອບໃຈ.